ສື່ມວນຊົນໜຸ່ມລາວສຳເລັດການຝຶກອົບຮົມໃນໂຄງການຝຶກອົບຮົມຍົກລະດັບຄວາມຮູ້ໃຫ້ກັບສື່ມວນຊົນໜຸ່ມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດໂດຍກະຊວງການຄ້າແຫ່ງສາທາລະນະລັດ ປະຊາຊົນຈີນ ໃນລະຫວ່າງວັນທີ 7 ຫາ 26 ສິງຫາ 2026 ທີ່ນະຄອນຫຼວງປັກກິ່ງ ສາທາລະນະລັດ ປະຊາຊົນຈີນ. ຕາງໜ້າສື່ມວນຊົນໜຸ່ມໃນຂອບເຂດທົ່ວປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນ 24 ທ່ານ, ຍິງແປດທ່ານ ໄດ້ສຳເລັດການຝຶກອົບຮົມໃນໂຄງການຝຶກອົບຮົມຍົກລະດັບຄວາມຮູ້ໃຫ້ສື່ມວນຊົນໜຸ່ມຂອງລາວ ທີ່ນະຄອນຫຼວງປັກກິ່ງ ສາທາລະນະລັດ ປະຊາຊົນຈີນ. ພິທີປິດຝຶກອົບຮົມຈັດຂຶ້ນໃນວັນທີ 26 ສິງຫາ 2026 ໃຫ້ກຽດມອບໃບຢັ້ງຢືນ ໂດຍທ່ານ ຮັນ ລີສຽງ ຮອງຫົວໜ້າສູນການສຶກສາ ແລະ ຝຶກອົບຮົມຂອງກຸ່ມການສື່ສານສາກົນ ສາທາລະນະລັດ ປະຊາຊົນຈີນ. ສື່ມວນຊົນໜຸ່ມທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ໄດ້ແລກປ່ຽນບົດຮຽນຮ່ວມກັບວິຊາການຜູ້ຊ່ຽວຊານດ້ານສື່ສານມວນຊົນຂອງສາທາລະນະລັດ ປະຊາຊົນຈີນ ກ່ຽວກັບການພັດທະນາດ້ານສັງຄົມ ແລະ ເສດຖະກິດຂອງຈີນ, ນະໂຍບາຍ ແລະ ມາດຕະການຕ່າງໆ, ໂດຍສະເພາະຜົນສຳເລັດ ແລະ ບົດຮຽນທີ່ໂດດເດັ່ນ ນັບແຕ່ສາທາລະນະລັດ ປະຊາຊົນຈີນດຳເນີນການປະຕິຮູບ ແລະ ເປີດປະຕູສູ່ພາຍນອກ, ຄຸນຄ່າສາກົນ ແລະ ພູມປັນຍາດ້ານແນວຄິດຂອງຜົນງານປະທານ ສີຈິ້ນຜິງ, ສະພາບການຮ່ວມມືຈີນ-ລາວ, ການສ້າງປະຊາຄົມຮ່ວມຊະຕາກຳຈີນ-ອາຊຽນ, ການແລກປ່ຽນວັດທະນະທຳ, ພິມຈຳໜ່າຍ, ຮູບເງົາ, ໂທລະພາບ, ການລາຍງານ ແລະ ວິຈານຂ່າວສາກົນ, ການສື່ສານສາກົນ, ການຮ່ວມມືສື່ມວນຊົນຈີນ-ລາວ ແລະ ອື່ນໆ. ໂອກາດນີ້ ຄະນະສື່ມວນຊົນໜຸ່ມລາວຍັງໄດ້ຮ່ວມແລກປ່ຽນບົດຮຽນຮ່ວມກັບສູນສື່ສານອາຊີປາຊີຟິກຂອງສຳນັກງານພາສາຕ່າງປະເທດຂອງຈີນ, ແລກປ່ຽນຄຳຄິດຄຳເຫັນໃນການອ່ານປຶ້ມພາຍໃຕ້ຫົວຂໍ້ ສີຈິ້ນຜິງ ວ່າດ້ວຍການປົກຄອງປະເທດ ແລະ ການບໍລິຫານການເມືອງ ເພື່ອແລກປ່ຽນສຳມະນາ ແລະ ສົ່ງເສີມມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືລະຫວ່າງຈີນກັບບັນດາປະເທດພວມພັດທະນາໃນຂົງເຂດສື່ມວນຊົນ ກໍຄືຂົງເຂດອື່ນໆ, ພ້ອມທັງສົ່ງເສີມການພັດທະນາຊັບພະຍາກອນມະນຸດ ແລະ ການພັດທະນາເສດຖະກິດສັງຄົມຂອງບັນດາປະເທດພວມພັດທະນາ, ໂດຍສະເພາະການພັດທະນາດ້ານສັງຄົມ ແລະ ເສດຖະກິດຂອງຈີນ, ນະໂຍບາຍ ແລະ ມາດຕະການຕ່າງໆ, ການປະຕິຮູບ ແລະ ເປີດປະຕູສູ່ພາຍນອກ ກໍຄືຂໍ້ມູນສະເພາະດ້ານທີ່ພົວພັນການຮ່ວມມືຂອງສອງຊາດລາວ-ຈີນ. ໄລຍະຝຶກອົບຮົມຄັ້ງນີ້, ຄະນະສື່ມວນຊົນໜຸ່ມລາວຍັງໄດ້ໄປຢ້ຽມຢາມ ແລະ ທັດສະນະສຶກສາສະຖານທີ່ສຳຄັນຕ່າງໆ ໃນນະຄອນປັກກິ່ງ ແລະ ແຂວງຢຸນນານ, ເຊິ່ງໄດ້ສຳຜັດກັບປະຫວັດສາດ, ວັດທະນະທຳ, ການທ່ອງທ່ຽວ ແລະ ການພັດທະນາຮອບດ້ານຂອງສາທາລະນະລັດປະຊາຊົນຈີນຕື່ມອີກ.